ວັນພັກຂອງຊຸມເຈົ້າພາກັນໄປຫຼິ້ນໃສ? ບາງຄົນກໍຊິໄປຄາເຟ, ໄປຫຼິ້ນຕາດ, ໄປຫຼິ້ນອີ່ຫຍັງຕ່າງໆ. ແຕ່ໃນວັນພັກຂອງສາວເກດມື້ນີ້ ຊິພາທຸກຄົນລົງໄຮ່ລົງນາຄືເກົ່າ. ແຜນການຫຼັກໆຂອງເຮົາໃນມື້ນີ້ຄືຊິພາທຸກຄົນໄປຂຸດຈິລໍ, ແຕ່ບໍ່ແນ່ໃຈວ່າຊິໄດ້ຈິລໍຫຼືບໍ່ມື້ນີ້. ເຊຮາຍ ສະບາຍດີກັບທຸກຄົນໃນຕອນເຊົ້າວັນເສົາ. ຫຼັງຈາກທີ່ເຮົາຫ່າງຫາຍໄປດົນໆກັບການຕັດຄລິບ, ມື້ນີ້ກໍມາອັດຄລິບລົງມາໃຫ້ທຸກຄົນເບິ່ງ. ອາກາດມື້ນີ້ກໍສົດຊື່ນແຈ່ມໃສຂະໜາດເລີຍ, ເປັນສີບົດໆ ບໍ່ມີແດດ, ເໝາະແກ່ການເລາະປ່າເລາະທົ່ງ. ແລະໃນການເດີນທາງຂອງເຮົານີ້ກໍມີນ້ອງໝາຄູ່ໃຈໄປນຳໂຕໜຶ່ງ, ໄປພໍສໍ້ແຂ້ງສໍ້ຂາຊື່ແຫຼະ, ຊ່ອຍຫຍັງບໍ່ໄດ້ດອກ. ແລະໃນຊ່ວງທີ່ເຮົາໄປຕອນນີ້ກໍເປັນຊ່ວງລະດູຝົນ. ບອກເລີຍຊ່ວງນີ້ຝົນຕົກດຸໆ, ບໍ່ແນ່ໃຈວ່າບ້ານຊຸມເຈົ້າກໍຕົກດຸຄືກັນບໍ່ ຫຼືວ່າຈັ່ງໃດ. ໄປທາງໃດນີ້ມີແຕ່ນ້ຳ, ໃກ້ແລ້ວລະ, ໃກ້ຊິໄດ້ລອຍໄປແລ້ວ. ແລະແລ້ວເຮົາກໍຍ່າງມາຮອດທົ່ງນາ, ຫຼຽວເບິ່ງເຂົ້າຜູ້ໃດກໍງາມໆ ຂຽວອຸ້ມທຸ່ມອິ້ມຖິ້ມຢູ່ນະ. ແລະຈຸດປະສົງຫຼັກໆຂອງເຮົາມື້ນີ້ກໍຄືບອກໄປໃນຕົ້ນຄລິບແລ້ວເນາະ ວ່າເຮົາຊິພາກັນມາຂຸດຈິລໍ. ແລະອຸປະກອນໃນການຂຸດຈິລໍຂອງເຮົາທີ່ຂາດບໍ່ໄດ້ນັ້ນກໍຄືສຽມ, ຕາມມາດ້ວຍແນວໃສ່. ອັນນີ້ກໍສາວເກດຫາຂອງບໍ່ເຫັນເນາະ, ກໍເລີຍໄດ້ໄປເຫັນຄຸ ກໍເລີຍຈັບມາເລີຍ. ຫຼຽວເບິ່ງຍ່າງນຳທາງນີ້ກໍຂີ້ຕົມດີດຟົ້ງຂຶ້ນກາຍຮອດຫົວ. ສ່ຳວ່າໂພດໂພເທົ່າເນາະ, ສ່ຳວ່າອຸດົມສົມບູນຂະໜາດ, ຝົນກໍຕົກລິນເລື້ອຍໆ. ນີ້ເບິ່ງນ້ຳໄຫຼບໍ່ຂາດສາຍເລີຍ. ສຳລັບສາວເກດນີ້ບໍ່ມັກປານໃດ ເພາະວ່ານ້ຳມັນຫຼາຍ. ແຕ່ສຳລັບຄູ່ໃຈຂອງເຮົານີ້ ທ້າວອ້ວນ ເພິ່ນຄືຊິມັກໆ ເບິ່ງແດ່ ເຫັນນ້ຳເທົ່າໃດນອນແຊ່ບັດນັ້ນ. ແລະແລ້ວເຮົາກໍມາຮອດນາເຮົາ, ແຕ່ຮູ້ສຶກວ່າແຜນມັນຊິຜິດໄປໜ້ອຍໜຶ່ງ. ຕັ້ງໃຈຄັກແນ່ວ່າຊິມາຂຸດຈິລໍ, ມາແລ້ວຫາຂວາຍຈິລໍບໍ່ເຫັນ. ເນື່ອງຈາກວ່າຝົນມັນຕົກດຸ ກໍເລີຍບໍ່ເຫັນເລີຍທຸກຄົນ, ກໍເລີຍໄດ້ມາເບິ່ງນາ ຫຍ້າມັນຫຼາຍໆເນາະ, ກໍເລີຍມາຫຼົກຫຍ້າກ່ອນວ່າຊັ້ນ ເພື່ອຊິບໍ່ໄດ້ເສຍຖ້ຽວໃນການມາເນາະ. ຫຼຽວເບິ່ງຫຍ້າໃນໄຮ່ນານີ້ກໍຫຍາບໆ, ໃຫ້ກໍກິນຊີ້ນຄວາຍເຖົ້າທຸກຄົນເອີຍ, ດຶງໆ ສອງສາມເທື່ອຍັງບໍ່ທັນໄດ້ຫຼຸດ. ບໍ່ແນ່ໃຈວ່າຫຍ້ານີ້ມັນແຂງແຮງເກີນໄປ ຫຼືວ່າຄົນຫຼົກບໍ່ແຂງແຮງ. ຕາຍໆ ຄັນມາຫຼົກແບບນີ້ທຸກມື້ນີ້ ນ້ຳໜັກລົງມື້ລະ 10 ໂລແທ້ໆ. ຫຼັງຈາກທີ່ວ່າເຮົາຫຼົກຫຍ້າແລ້ວ ເຮົາກໍໄດ້ຂຶ້ນມາເບິ່ງກໍໜໍ່ໄມ້ຢູ່ໃກ້ໆຖຽງ. ມາສ່ອງເບິ່ງກໍເຫັນແຕ່ໜໍ່ໄມ້ສີສຸບລຸບສັບລາບຢູ່ເລີຍ. ທີ່ເຮົາຫາຢູ່ນີ້ເປັນໜໍ່ໄມ້ກໍດຽວເດີ, ແຕ່ວ່າເພິ່ນອອກດີໆ. ພໍດີແລ້ວ ມື້ນີ້ເຮົາຊິຫັກໜໍ່ໄມ້ເມືອແກງແລງ. ມາເດີ ມາເດີ ໃຜຊິມາກິນແກງໜໍ່ໄມ້ນຳສາວເກດ. ແກງໜໍ່ໄມ້ຍາມແລງສົດຮ້ອນໆ ກັບບັນຍາກາດຝົນຕົກ. ບອກເລີຍວ່າລວກປາກຄັກຄືຫຍັງ.